Ib tsoom phooj ywg los mus rau cov neeg txheeb ze thiab cov tub ntxhais kawm tshaj plaws mas yog cov neeg nyiam kawm phas xas Ăng kit yom. ສະບາຍດີໝູ່ເພື່ອນນັກສຶກສາ ແລະ ຜູ້ທີ່ສົນໃຈຮຽນພາສາອັງກິດ. ມື້ນີ້ຂ້າພະເຈົ້າຈະມານຳພາພວກເຮົາຮຽນພາສາອັງກິດ ກ່ຽວກັບການສ້າງປະໂຫຍກຄຳຖາມໃນພາສາອັງກິດ, ໂດຍສະເພາະແມ່ນການທີ່ເຮົາຕ້ອງໄດ້ເອົາ verb do ເຂົ້າມາຊ່ວຍໃນການສ້າງເປັນປະໂຫຍກຄຳຖາມນັ້ນເອງເນາະ. ແລະ ໃນປະໂຫຍກຄຳຖາມໃນພາສາອັງກິດນັ້ນເນາະ, ຖ້າຫາກວ່າປະໂຫຍກໃດມີ verb be ຢູ່ແລ້ວເນາະ, ຖ້າເຮົາຈະສ້າງຄຳຖາມເປັນຄຳຖາມປະເພດເຈາະຈົງ, ເຮົາພຽງແຕ່ເອົາ verb be ນັ້ນໄປຂຶ້ນຕົ້ນ ແລ້ວຕື່ມໝາຍຖາມໃສ່ທາງຫຼັງ, ປະໂຫຍກນັ້ນກໍຈະກາຍເປັນປະໂຫຍກຄຳຖາມ. ແຕ່ຖ້າປະໂຫຍກທີ່ບໍ່ມີ verb be ຢູ່ນຳ ເປັນປະໂຫຍກ present simple ປະໂຫຍກປັດຈຸບັນທຳມະດາໂດຍທົ່ວໄປ, ພວກເຮົາຈະເຮັດແບບນັ້ນ ມັນກໍບໍ່ກາຍເປັນປະໂຫຍກຄຳຖາມໄດ້. ແລ້ວມື້ນີ້ພວກເຮົາມາຮຽນນຳກັນວ່າ ຖ້າເປັນປະໂຫຍກ present simple ໂດຍທົ່ວໄປ ພວກເຮົາຕ້ອງເຮັດແນວໃດ ມັນຈຶ່ງກາຍເປັນປະໂຫຍກຄຳຖາມໄດ້ເນາະ. ເອົາມາຮຽນຮູ້ນຳກັນເລີຍ. ປະໂຫຍກທົ່ວໄປທີ່ບໍ່ມີ be ເນາະ, ທີ່ບໍ່ມີ be ຕົວຢ່າງວ່າ ປະໂຫຍກທີ່ວ່າ My sister lives alone. ໃນປະໂຫຍກແບບນີ້ເຂົາເອີ້ນວ່າແມ່ນປະໂຫຍກ present simple ເນາະ, present simple ທີ່ບໍ່ມີ be ເນາະ, ບໍ່ມີ am, is, are. My sister lives alone. ເອື້ອຍຂອງຂ້ອຍດຳລົງຊີວິດຢູ່ຜູ້ດຽວເນາະ, ຢູ່ຜູ້ດຽວ ຫຼືວ່າດຳລົງຊີວິດຕາມລຳພັງ, ບໍ່ມີອ້າຍເອື້ອຍນ້ອງດຳລົງຊີວິດຢູ່ນຳເນາະ. ແລະ ໃນປະໂຫຍກນີ້ເນາະ, ຖ້າຫາກວ່າເຮົາຈະເຮັດໃຫ້ມັນເປັນປະໂຫຍກຄຳຖາມແບບເຈາະຈົງເນາະ, ແບບເຈາະຈົງ ຕົວຢ່າງວ່າ ເອື້ອຍຂອງເຈົ້າຢູ່ຜູ້ດຽວບໍ ຊີ້ນະເນາະ. ຢ່າລືມວ່າຖ້າເປັນປະໂຫຍກທີ່ມີ verb be, am, is, are ຢູ່ນັ້ນ, ເຮົາພຽງແຕ່ຍົກ be ໄປຢູ່ທາງໜ້າ ແລ້ວຕື່ມໝາຍຖາມໃສ່ທາງຫຼັງ, ປະໂຫຍກນັ້ນກໍຈະກາຍເປັນປະໂຫຍກຄຳຖາມແບບເຈາະຈົງ. ແຕ່ປະໂຫຍກນີ້ມັນບໍ່ມີ be ເນາະ, ມັນບໍ່ມີ be ແລ້ວເຮົາຊິຍົກຕົວໃດໄປຢູ່ທາງໜ້າ? ຖືວ່າບໍ່ມີ. ຖ້າເຫັນປະໂຫຍກເປັນແບບນີ້, ຖ້າຢາກສ້າງຄຳຖາມແບບເຈາະຈົງ, ເຮົາຄວນຈະອາໄສ verb ເວີບໜຶ່ງເຂົ້າມາຊ່ວຍເນາະ. Verb ນັ້ນເອີ້ນວ່າ verb to do ເນາະ, verb do. ຄັນຊັ້ນເຮົາຄວນຈະໃຊ້ verb ນີ້ເຂົ້າມາຊ່ວຍເນາະ, verb do ເຂົ້າມາຊ່ວຍປະໂຫຍກນີ້ ເພື່ອໃຫ້ມັນເປັນຄຳຖາມແບບເຈາະຈົງ. ປະໂຫຍກຄຳຖາມ my sister, my sister ໝາຍເຖິງເອື້ອຍ, ໝາຍເຖິງບຸລຸດທີສາມທີ່ເຮົາກ່າວເຖິງເນາະ. ດັ່ງນັ້ນ ເມື່ອເຮົາຈະເອົາ do ເຂົ້າມາ, ເຮົາຈຳເປັນຕ້ອງໄດ້ແຈກ do ໃຫ້ກາຍເປັນ sorry ໃຫ້ກາຍເປັນ does ສາກ່ອນເນາະ, ເຮົາຕ້ອງໄດ້ແຈກ verb ນີ້ສາກ່ອນເນາະ. ແລ້ວເຮົາກໍຈະໄດ້ປະໂຫຍກແບບນີ້ does your ຈາກ my sister ຈະກາຍເປັນ your sister ເນາະ, ເອື້ອຍຂອງເຈົ້າເນາະ. Does your sister live alone? ໂອເຄ ບັດນີ້ສະແດງວ່າເຮົາໄດ້ປະໂຫຍກຄຳຖາມແບບເຈາະຈົງວ່າ ເອື້ອຍຂອງເຈົ້າຢູ່ຜູ້ດຽວບໍ ຊີ້ນະເນາະ. ແລ້ວຕົວນີ້ມີຂໍ້ສັງເກດຢູ່ໜ້ອຍໜຶ່ງ ຄືຄຳວ່າເວລາເປັນປະໂຫຍກບອກເລົ່າ my sister lives alone ຕົວນີ້ ຄຳວ່າ live ຕົວນີ້ ເນື່ອງຈາກວ່າມັນເປັນຄຳກິລິຍາ ເອື້ອຍເປັນບຸລຸດທີສາມ ຕ້ອງໄດ້ຕື່ມ s ເຂົ້າໄປເນາະ. ແຕ່ວ່າເວລາເປັນປະໂຫຍກຄຳຖາມ ຕົວ s ຫາຍໄປໃສ? ເປັນຫຍັງຄືບໍ່ມີຕົວ s ເນາະ? ເນື່ອງຈາກວ່າເຮົາແຈກໃນຄຳກິລິຍາຕົ້ນນີ້ແລ້ວ ຄຳວ່າ does ເນາະ, ເຮົາແຈກໃນຄຳກິລິຍາຕົ້ນແລ້ວ ຄຳກິລິຍານີ້ຕ້ອງກັບຄືນເນາະ, ຕົວນີ້ຕ້ອງກັບຄືນມາເປັນຄຳກິລິຍາເດີມ ໃນຮູບແບບເດີມຂອງມັນ ຄືຕ້ອງບໍ່ມີ s ເນາະ. Does your sister live alone? Does your sister live alone? ໃນປະໂຫຍກຄຳຖາມແບບເຈາະຈົງນີ້ ເຮົາຄວນຈະເນັ້ນສຽງທາງທ້າຍເນາະ. Does your sister live alone? ແລ້ວເວລາຕອບ ຖ້າເຮົາຕອບຮັບ ຈະຂຶ້ນຕົ້ນດ້ວຍ yes. ເອື້ອຍເປັນຜູ້ຍິງ ຈະແມ່ນ she. ເຮົາຕ້ອງເບິ່ງຄຳຖາມ ຖ້າວ່າຂຶ້ນຕົ້ນດ້ວຍ does ເວລາເຮົາຕອບ ເຮົາກໍຕອບດ້ວຍ does. Yes, she does. ຖ້າຫາກວ່າເຮົາຢາກຕອບ ຖ້າເຮົາຕອບປະຕິເສດວ່າເອື້ອຍບໍ່ໄດ້ຢູ່ຜູ້ດຽວ ເຮົາກໍຈະຕອບວ່າ no, she does ພຽງແຕ່ເອົາ not ເຂົ້າມາ. ຖ້າມີ no ຕ້ອງມີ not ໂອເຄ. ຖ້າມີ yes ກໍພຽງແຕ່ຊຸດຢູ່ບ່ອນ does ເນາະ. ໂອເຄ Does your sister live alone? ລອງຕອບເບິ່ງເນາະ. ແລະ ນອກຈາກຄຳຖາມນີ້ຍັງມີຄຳຖາມອື່ນໆອີກເນາະ. ຂໍຍົກຕົວຢ່າງອີກຄຳຖາມໜຶ່ງເນາະ. ເອົາ ໂຕ verb ຊ່ວຍເຮົາຈະຮັກສາໄວ້ຄືເກົ່າເນາະ. ປະໂຫຍກທີສອງ ອາດຈະໃສ່ ອາດຈະເອົາຄຳກິລິຍາອື່ນເນາະ. I have two sisters. ຂ້ອຍມີເອື້ອຍສອງຄົນ ຫຼືວ່ານ້ອງສາວສອງຄົນ. I have two sisters ນະ. ຖ້າເວົ້ານ້ອງກໍໝາຍເຖິງນ້ອງ, ຖ້າເວົ້າເອື້ອຍກໍໝາຍເຖິງເອື້ອຍເນາະ. ແລ້ວໃນປະໂຫຍກນີ້ລອງສ້າງເປັນປະໂຫຍກຄຳຖາມແບບເຈາະຈົງເບິ່ງເນາະ. verb ຊ່ວຍກໍຢູ່ນີ້ ເອົາ do ຫຼືເອົາ does ເນາະ. ໂຕນີ້ເວລາເວົ້າແມ່ນ I have two sisters ເນາະ. ເວລາຖາມຕ້ອງແມ່ນພວກທ່ານຖາມເນາະ, ຖາມຂ້າພະເຈົ້າ. ຄັນຊັ້ນຈາກທີ່ວ່າ I ຈະກາຍເປັນ you ໂອເຄ. ຖ້າ you ຫຼືວ່າ I ກໍລ້ວນແລ້ວແຕ່ເອົາ do ເຂົ້າມາເນາະ. ແລ້ວເຮົາຈະໄດ້ປະໂຫຍກຄຳຖາມແບບເຈາະຈົງຄື Do you ຂຽນຄືເກົ່າ have two sisters? ເຈົ້າມີເອື້ອຍສອງຄົນບໍ? ໂອເຄ ໂຕນີ້ເປັນຫຍັງ have ໂຕນີ້ຍັງຄືເກົ່າ? ເພາະວ່າລະຫວ່າງ I, you, we, they ຄຳກິລິຍາຈະບໍ່ປ່ຽນຮູບເນາະ, ຍັງຄືເກົ່າເນາະ. ຄັນຊັ້ນ ໂຕນີ້ເຮົາຈະໄດ້ຄຳວ່າ Do you have two sisters? ເຈົ້າມີເອື້ອຍສອງຄົນບໍ? ຖ້າຫາກວ່າທ່ານຕອບຮັບ ກໍມີແຕ່ຂຽນວ່າ Yes, I do. ຢ່າລືມ ຢ່າໄປຕອບວ່າ Yes, I have ເນາະ. ຖ້າວ່າຕອບວ່າ Yes, I have ໄດ້ບໍ່? ໄດ້ຄືກັນ ແຕ່ມັນບໍ່ຖືກຫຼັກໄວຍາກອນເນາະ. ຄວາມຈິງແລ້ວ ຄຳວ່າຕອບວ່າ Yes, I have ກໍແມ່ນ ຂ້ອຍມີເອື້ອຍສອງຄົນເນາະ. ແຕ່ວ່າຖ້າຫາກວ່າທ່ານຕອບແບບນັ້ນ ຜູ້ຟັງກໍຮູ້ໂລດວ່າ ທ່ານຍັງກຳຫຼັກໄວຍາກອນບໍ່ທັນໄດ້ເນາະ. ຄັນຊັ້ນ ຕ້ອງຖາມ do ຕ້ອງຕອບ do, ຖາມ does ກໍຕ້ອງຕອບ does ໂອເຄ. Yes, I do. ຫຼືຖ້າທ່ານຕອບປະຕິເສດເນາະ ກໍແມ່ນ No, I do not. ໂອເຄ ພຽງແຕ່ເປັນແບບນີ້ເນາະ. No, I do not. ບໍ່ ຂ້ອຍບໍ່ມີເອື້ອຍສອງຄົນເນາະ. ແລ້ວຍັງມີປະໂຫຍກອື່ນໆອີກເນາະ. ມື້ນີ້ເອົາເທົ່ານີ້ກ່ອນເນາະ. ຂໍຂອບໃຈທີ່ໃຫ້ການຕິດຕາມ.